ສະບາຍດີ ສັບປະເລີແຊນແນວເນາະ ທີມງານເກົ່າ ໜຸ່ມນ້ອຍບ້ານນາ. ມື້ນີ້ມາຂວາງແຮ່ເນາະ ຂວາງແຮ່ EP 2 EP 3 ແຫຼະ ມາຕະຫຼອດ. ນ້ຳຂອງ ນ້ຳຂອງ ແລ້ວກໍເບິ່ງອຸປະກອນຄືເກົ່າ ເດັກເກັບຂອງ ຫາຢູ່ຫາກິນຕາມ ຫາຢູ່ຫາກິນຕາມນ້ຳຂອງນີ້ແຫຼະ ຕາມທຳມະຊາດບ້ານເຮົາ. ຂອງມັນ ກໍ FC ເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເດີ ຕາມວິຖີຊີວິດນີ້ແຫຼະ ບ້ານເຮົານີ້ແຫຼະ ເຮັດແບບບ້ານນອກບ້ານນອກເນາະ ຫາປູຫາປາ. ມື້ນີ້ກໍຄືເກົ່າເນາະ ເປັນລູກມືຂອງໜຸ່ມນ້ອຍບ້ານນາ. ຄຳວ່າລູກມືນີ້ບໍ່ແມ່ນມາຢູ່ລ້າໆເດ້ ມາຈັບ ຜາຍຖົງຜາຍຂອງໃຫ້ ມາເກັບປາໂດຍສະເພາະນີ້. ເບິ່ງຂອງບັກໃຫຍ່ໆ ອັນນີ້ຢູ່ນ້ຳຂອງ ເວລານີ້ກໍປະມານ 4 ໂມງ 45 ຫຼືວ່າ 50 ນີ້ແຫຼະ ເກືອບ 5 ໂມງ. ແຕ່ວ່າເຮົາໄປກ່ອນ ເຮົາຊິໄປແບບ ວາງແຜນວ່າຊິໄປໄກຫັ້ນນະ ໄປຂວາງແຮ່ຂຶ້ນໄປເລື້ອຍໆ ຈົນຮອດແຖວໃກ້ໆພຸ້ນແຫຼະ ແລ້ວກໍຄ່ອຍກັບມາ. ນີ້ກໍຕິດຕາມລອງເບິ່ງວ່າ ຄັ້ງແລກເຮົາຊິໄດ້ບໍ່ ຊິໝານຫຼືບໍ່ໝານເນາະ. ມື້ນີ້ເອົາແຮ່ມາສອງດາງເດ້ມື້ນີ້ນະ ປ່ຽນກັນ ເພາະວ່າທີມງານເຮົາມີສາມຄົນ ສອງຄົນຊິຂວາງແຮ່ ແລ້ວກໍອີກຄົນໜຶ່ງກໍຄື ສະບາຍເລີະແຊນແນວນີ້ແຫຼະ ຄົນມືກ້ອງເນາະ ເປັນຄອຍຈັບອຸປະກອນໃຫ້ ຈັບຖົງ ຈັບນ້ຳ ຈັບຢາສູບ ຈັບນີ້ໃຫ້ເຂົາເຈົ້າແຫຼະ. ເຮົາບໍ່ສູບ ແຕ່ວ່າໄດ້ຈັບໃຫ້. ໝານບໍ່? ບໍ່ໝານ ບໍ່ໝານແທ້ເນາະ. ເຢັນໆ ທຸກຄົນ ໃຈເຢັນໆ ງົມໄປເລື້ອຍໆເນາະ ເຮົາຕ້ອງອາໄສງົມເອົາເນາະທຸກຄົນ. ກໍຄືເພິ່ນວ່າແຫຼະ ອາໄສງົມຢ່າງດຽວ ເພາະວ່າແຮ່ເຮົາມັນນ້ອຍ. ດຽວຊິເຂົ້າໄປຢູ່ເຮືອ ອັນນີ້ເຮືອສ່ຳນີ້ແຫຼະ ເຮືອທີ່ເຂົາເຈົ້າມັກໄປຫາປູຫາປາ ກຳລັງເໝາະ. ໃຫຍ່ໂພດກໍກີດ ສ່ວນຫຼາຍຈະເອົາເຮືອນ້ອຍແບບນີ້ໄປ ເຂົ້າໄດ້ປະມານຫົກເຈັດຄົນນີ້ແຫຼະ. ມາຫຼາຍຄົນເນາະ ບໍ່ແມ່ນແຕ່ເຮົາ ເຂົາເຈົ້າກໍມາ ຊາວບ້ານ ເດັກນ້ອຍ ເປື້ອນເດ້. ບໍ່ແຕະລະເມີເດີນີ້ ດຳບໍ່ເປື້ອນຊະໂຕ ບໍ່ໃກ້ນີ້ ໄດ້ໃກ້ ເດີນໄດ້ບໍ່? ວ່າກະຊິແງງ ກົດ ພໍກິນຢູ່ສ່ຳນີ້. ລາວແຕ່ຢາະສະໂກນນີ້ແຫຼະ. ອັນນີ້ເຮົາກຳລັງໄປ ແຕ່ເຂົາເຈົ້າກັບແລ້ວ ເຂົາເຈົ້າໄດ້ພໍກິນແລ້ວກໍກັບ ເຫຼືອແຕ່ເຮົານີ້ແຫຼະກຳລັງມາ. ອັນນີ້ເດີ ອັນນີ້ເປັນທ່າເຮືອ ທ່າເຮືອຂອງໝູ່ບ້ານເນາະ ຊິເປັນແບບນີ້ແຫຼະ. ເປັນທ່າ ເມື່ອກ່ອນຈະເປັນດອນຊາຍໝົດແຫຼະ ແຕ່ວ່າເຂົາເຈົ້າມາແປງຫັ້ນແປງນີ້ ແລ້ວກໍຈົກເອົາໝາກຫີນໄປ ກໍເລີຍເປັນດອນ ເປັນໝາກຫີນຊະສ່ວນໃຫຍ່. ໂອ້ ໜຸ່ມນ້ອຍ ໜຸ່ມນ້ອຍຢູ່ພຸ້ນ ຂວາງແຮ່ ດຽວຊິໄປຈັບອັນນັ້ນໃຫ້ລາວເນາະ ໄປຄອຍຈັບຂອງຈັບອັນນັ້ນໃຫ້ ເພາະວ່າລາວຂວາງແຮ່ຢູ່. ແລ້ວກໍຕິດຕາມຊົມນຳກັນເດີ ມື້ນີ້ນະ ຊິໄດ້ພໍກ້ອຍບໍ່ມື້ນີ້? ຕົວໜຶ່ງ ໃຫຍ່ແທ້ໃຫຍ່ວ່າ ໃຫຍ່ ປາໃຫຍ່ ມາຕົວໜຶ່ງເລີຍເດີ. ຕ້ອງຊູມມາໃກ້ໆ ເຖິງຈະເຫັນ ປາມັນໃຫຍ່ໂພດ. ຕົວເລັກ ອັນນີ້ເຂົາເອີ້ນວ່າປາຄົມເນາະ ແມ່ນນະ. ຄ່ອຍໆສະສົມໄປ. ກໍບໍ່ເຂົ້າຂອງ ຍັງໄດ້ລູກມັນຢູ່ ຈັກໜ້ອຍໄດ້ແມ່ມັນໃຫຍ່ກວ່ານີ້ແຫຼະ. ດຽວໄປເລື້ອຍໆເນາະ ຕາມໄປເລື້ອຍໆ ຂວາງແຮ່ໄປເລື້ອຍໆ ເບິ່ງ ພໍຄົນໄປຫຼາຍ ບາງຄົນກໍໃສ່ເບັດໃສ່ມອງ ບາງຄົນກໍໄປຂວາງແຮ່ ແລ້ວແຕ່ຄວາມຖະໜັດແຫຼະ. ດຽວຕິດຕາມໄປເລື້ອຍໆເນາະ. ມີເຮືອເນາະ ເຂົາເຈົ້າມາຫາປາ ໃສ່ເບັດໃສ່ມອງ. ນີ້ເຮົາມາຂວາງແຮ່ ເຮົາໄດ້ຍ່າງເອົາ ບໍ່ມີເຮືອ ມີເຮືອກໍໄດ້ຍ່າງເອົາຫັ້ນແຫຼະ. ແລ້ວກໍຂວາງຄ່ອຍໆໄປເນາະ ຄ່ອຍໆຂວາງໄປ ເອົາໄຟສາຍມານຳ. ໂອ້ ເ ວ່າໝັ້ນໃຈລະ ເພິ່ນດຳລົງ. ຕອນນີ້ກໍປະມານ 5 ໂມງ 5 ໂມງປາຍ. ເຮົາວ່າຊິໄປປະມານ 7 ໂມງ 8 ໂມງຫັ້ນແຫຼະ ກັບບ້ານ ກັບເຮືອນເນາະ. ບໍ່ຮູ້ວ່າຊິມືດບໍ່ ເຮົາກໍກຽມເອົາໄຟສາຍມານຳ ຢ້ານມັນມືດຫັ້ນແຫຼະ. ຈະໄດ້ບໍ່? ໂອ້ ລຽບຮ້ອຍ. ໂອ້ ໂຕໃຫຍ່ເດ້ເນາະ. ຄວ້າມາເລີຍ. ໂອເຄ ໃຫຍ່ຢູ່. ຖ້າໄດ້ສ່ຳນີ້ຫຼາຍໂຕນີ້ກໍພໍກ້ອຍພໍຊອຍໄດ້ເນາະ. ແຕ່ວ່າກໍຫາກະມາໄດ້ປະມານ 20 ນາທີແຫຼະ ໄດ້ຢູ່ປະມານສາມສີ່ໂຕ. ແລ້ວກໍຕ້ອງຕິດຕາມຕໍ່ໄປເລື້ອຍໆເນາະ ວ່າຊິໄດ້ຫຼາຍບໍ່ມື້ນີ້. ຢູ່ພຸ້ນເຂົາເຈົ້າກໍໃສ່ເບັດ ເອົາເຮືອຂ້າມ ເຮົາກໍມາຂວ້າງແຮ່ນອກນີ້. ຕິດຕາມພ້ອມກັນເດີ. ນີ້ກໍເວລາ 5 ໂມງປາຍເນາະ 5 ໂມງປາຍຕອນແລງ ມາຂວ້າງແຮ່. ເຮົາໜ້າຊິກັບປະມານ 6 ໂມງ ຫຼືວ່າ 7 ໂມງນີ້ແຫຼະ ເພາະວ່າເອົາອຸປະກອນມານຳ ອຸປະກອນຂອງເຮົາ ໄຟສາຍ ກຽມໄຟສາຍມານຳ. ຄິດວ່າຊິໄປກັບເດິກຫັ້ນແຫຼະ ກໍເລີຍເອົາຄລິບມາຝາກເນາະ ມາຝາກ FC ທ່ານຜູ້ຊົມ. ມີແຮ່ສອງດັງ ໄດ້ປາໂຕໜຶ່ງລະ. ໃຫຍ່ບໍ່? ບັດນີ້ຊິ ບາງບ່ອນກໍເລິກເນາະ ບາງບ່ອນມັນເປັນຮ່ອງແບບນີ້ນະ ແລ້ວກໍເວລາຝົນຕົກມັນຊິເປັນຮ່ອງ ມັນຊິເລິກ ເຮົາຕ້ອງລະມັດລະວັງ. ທີ່ສຳຄັນທີ່ສຸດກໍຢ້ານງ່ຽງປາແຫຼະ ຂວ້າງແຮ່ເນາະ ຢ້ານປາກົດ ຢ້ານຫັ້ນ ມັນຊິປັກໃນງ່ຽງໃນນັ້ນ. ໂອເຄ ໄດ້ປາກົດໂຕໜຶ່ງລະ ສອງໂຕ. ໄດ້ຈັບປາ. ໜຸ່ມນ້ອຍເພິ່ນວ່າໂຕໜຶ່ງຫຼຸດອອກວ່າຊັ້ນ ໄດ້ສອງໂຕແຕ່ຫຼຸດອອກໂຕໜຶ່ງ ແລ້ວຊິເອົາມາຄືນ. ລໍອີກບາດໜຶ່ງ ຍັງຢູ່ຕິເນາະ ຄືຊິຢູ່ບ່ອນເກົ່າແຫຼະ. ໂອ້ ມັບເຂົ້າໃຫ້ ຖ້າຢູ່ບ່ອນເກົ່ານີ້ໄດ້ແນ່ນອນເພິ່ນວ່າ. ເພາະວ່າເມື່ອກີ້ມັນຫຼຸດກໍຫຼຸດບ່ອນນີ້ແຫຼະ ດຽວນີ້ກໍມາຂວ້າງແຮ່ບ່ອນນີ້ຕື່ມ ເບິ່ງວ່າຊິຢູ່ບ່ອນເກົ່າບໍ່. ອັນນີ້ຢູ່ຫຼັງໝູ່ບ້ານຫັ້ນແຫຼະ ເຂົາເຈົ້າມາເຮັດສວນ ປູກຜັກ ປູກຜັກກາດ ຜັກຊີ ບາງຄົນກໍປູກມັນຕົ້ນ ມັນແກ້ວຫັ້ນແຫຼະ ເຮັດສວນຕາມວິຖີຊີວິດບ້ານນອກ ເຮັດແຄມຂອງ. ບາງເທື່ອເຂົາເຈົ້າເຮັດຮົ້ວ ແລ້ວກໍປູກຜັກປູກນັ້ນແລ້ວ ມັນພໍຜັກມັນໃຫຍ່ຫັ້ນ ແຕ່ວ່ານ້ຳມັນກໍຂຶ້ນ ເຂົາເຈົ້າກໍຕ້ອງມາຊ້ອມປູກອີກເທື່ອໜຶ່ງ ປູກຊ້ອມຫັ້ນແຫຼະ ເພາະວ່າມັນຕາຍ. ອັນນີ້ຕາເວັນກໍເລີ່ມເຂົ້າລະ ກໍ 5 ໂມງປາຍ ຕາເວັນເຂົ້າ ເຮົາກໍຊິໄປມື້ຄືນ ເນັ້ນຕອນກາງຄືນຫຼາຍກວ່າເນາະ ໜຸ່ມນ້ອຍເນາະ ເພາະວ່າຕອນກາງຄືນມັນ ມື້ຄືນນີ້ມີປາເນາະ. ເພິ່ນວ່າຕາມຊຽນຫັ້ນແຫຼະ ຊຽນຮ່ອງເພິ່ນວ່າ. ຮຽບຮ້ອຍນະທຸກຄົນ ຮຽບຮ້ອຍລະ ໄດ້ລະ ໂຕທີ່ມັນຫຼຸດເມື່ອກີ້ໄດ້ມາລະ. ປາກົດນະ. ເພິ່ນວ່າຕອນກາງຄືນປາມັນອອກມາຫຼິ້ນວ່າຊັ້ນ ເພິ່ນກໍເລີຍແນະນຳໃຫ້ໄປຕອນກາງຄືນເອົາ ມັນຊິໄດ້ຕອນກາງຄືນຫຼາຍກວ່າຕອນໄປຕອນສວຍ ຕອນກາງເວັນ. ຈັ່ງໃດ ໃຫຍ່ອະ? ໂອ້ ບໍ່ຄ່ອຍແຈ້ງ ກ້ອງບໍ່ຄ່ອຍແຈ້ງເທົ່າໃດ ມັນສະທ້ອນແສງ ແລ້ວກໍອີກຢ່າງໜຶ່ງຕາເວັນມັນເຂົ້າລະ. ໂອ້ ໃຫຍ່ຢູ່ ຫັກແຍງເດີ. ຫັກຮຽບຮ້ອຍແລ້ວ. ໂອເຄ ໃຫ້ຕົວນີ້ລະ ເພິ່ນວ່າມັນຫຼຸດອອກເມື່ອກີ້ນະ ປາກົດ ໜຸ່ມນ້ອຍບ້ານນາເພິ່ນວ່າມັນຫຼຸດ ກໍເລີຍມາເອົາຄືນວ່າຊັ້ນ ແຕ່ກໍໄດ້ແທ້ໆເດ້. ກໍພໍປະມານລູກຢູ່ ຈັກໜ້ອຍຊິໄດ້ແມ່ມັນແຫຼະ ອັນນີ້ໄດ້ລູກມັນກ່ອນ. ແລ້ວກໍ FC ຕິດຕາມຊົມນຳກັນເດີ ຕິດຕາມຊົມ ຕິດຕາມເບິ່ງນຳກັນ. ເອົາມາຈັກ 10 ໂລບໍ່ ເພິ່ນວ່າ. ໄດ້ຈັງໄດ້ ໝານບໍ່? ໂຕໜຶ່ງລະ. ໂອ້ ຂອງບັນໜຶ່ງໄດ້ສອງໂຕຫວາ? ປາແມ່ນນີ້ ປາສະແງງຫວາ? ສະແງງເນາະ. ອໍ ໝານ ໝານ ໝານ. ອັນນີ້ບ້ານເຮົານະ ເອີ້ນວ່າປາສະແງງ ແຕ່ວ່າບ້ານອື່ນກໍບໍ່ຮູ້ເດ້. ປາສະແງງ ຫັກແຍງແຫຼະ ຫັກຮຽບຮ້ອຍແລ້ວ. ອັນນີ້ເດີ ທ່ານຜູ້ຊົມ ສິ່ງທີ່ສຳຄັນທີ່ສຸດກໍເວລາເຮົາໄດ້ປາກົດ ຫຼືວ່າປາສະແງງ ເອີຍ ຫຼຸດ ຫຼຸດ ເຮົາໄດ້ອັນປາກົດ ຫຼືວ່າປາສະແງງເນາະ ສິ່ງສຳຄັນສິ່ງແລກທີ່ເຮົາຕ້ອງເຮັດນະ ກໍຄືຫັກແຍງມັນກ່ອນ. ບໍ່ວ່າຈະຢູ່ໃນແຮ່ ຫຼືວ່າຢູ່ນອກແຮ່ນະ ສຳຄັນທີ່ສຸດເຮົາຕ້ອງຫັກແຍງ. ເພາະຫຍັງ? ເພາະວ່າປາສະແງງ ຫຼືວ່າປາກົດຫັ້ນ ມັນມີແຍງບ່ອນນີ້ ມັນຊິມາປັກເຮົາ ແລ້ວກໍບາງຄົນມັນແພ້ເນາະ ເວລາມັນປັກມັນແພ້ ມັນອາດຈະບວມ ບວມແລ້ວກໍເປັນຕຸ່ມແດງໆ ແພ້ຫັ້ນແຫຼະ. ບາງຄົນທີ່ບໍ່ແພ້ກໍແຄ່ເປັນແພ້ນ້ອຍໆ ແລ້ວກໍບໍ່ເຈັບບໍ່ປວດ ແລ້ວກໍໂອເຄລະ. ແຕ່ບາງຄົນມັນເຈັບປວດຕະຫຼອດເນາະ ເຮົາກໍຕ້ອງຮັກແຍງມັນກ່ອນ ຄ່ອຍເກັບມາໃສ່ໃນຖົງ ຫຼືວ່າໄວ້ໃນແຮ່ນີ້ກໍໄດ້. ມື້ນີ້ທີມງານມາສອງຄົນຄືເກົ່າຫັ້ນແຫຼະ. ອັນນີ້ເພິ່ນວ່າທີມງານບໍ່ຫຼໍ່ ແຕ່ຫາກິນໝານ ກໍຄືຊິແມ່ນຕາມທີ່ເພິ່ນເວົ້າຫັ້ນແຫຼະ. ບໍ່ຫຼໍ່ຢູ່ ແຕ່ວ່າຫາກິນໝານ ເພາະວ່າໄປຍາມໃດກໍໄດ້ຕະຫຼອດ ບໍ່ພາດຈັກເທື່ອ. ແຕ່ວ່າຊິໄດ້ປານ້ອຍຫຼືປາໃຫຍ່ຫັ້ນກໍແລ້ວແຕ່ດວງ ແລ້ວແຕ່ໂຊກ ເພາະວ່າເຮົາມາຂວ້າງແຮ່ຢູ່ນ້ຳຂອງ ບໍ່ແມ່ນຢູ່ໃນໜອງບ່ອນເຂົາເຈົ້າລ້ຽງປາເນາະ. ຢູ່ນ້ຳຂອງມັນຄ່ອນຂ້າງທີ່ຈະຍາກໜ້ອຍໜຶ່ງຫັ້ນແຫຼະ. ຖ້າໄດ້ປາໃຫຍ່ຫຼັກ 4-5 ໂລ ຖືວ່າ ໂອ້ ໂຊກດີ ເປັນໂຊກດີຂອງເຮົາໄປ. ສຸດຍອດເລີຍເນາະ ເຮົາໄດ້ຕົວນັ້ນ. ຫາຢູ່ຫາກິນເນາະທຸກຄົນ ແບບບ້ານເຮົານີ້ແຫຼະ ຢູ່ບ້ານເຮົາ ບ້ານນອກບ້ານນາ ການທຳມາຫາກິນກໍອາໄສທຳມະຊາດແບບນີ້ແຫຼະທຸກຄົນເອີຍ. ເບິ່ງວິວທິວທັດເນາະ ນ້ຳຂອງບ້ານເຮົາ. ໄດ້ກໍຊ່ອຍເປັນກຳລັງໃຈໃຫ້ແດ່ເດີ ກົດໄລກົດແຊ ຝາກຊ່ອງໃໝ່ ມືໃໝ່ ຢູທູບມືໃໝ່ວ່າຊັ້ນ. ກໍຖ່າຍຕາມນີ້ແຫຼະ ຕາມບ້ານນອກ ຕາມສະພາບບ້ານນອກຂອງເຮົານີ້ແຫຼະ ຕາມໄຮ່ຕາມນາ. ປາກົດເນາະທຸກຄົນ. ໂອ້ ໄດ້ອີກລະ ປາກົດອີກລະ. ໂອ້ ໝານແທ້ໄດ໋ເນາະ. ຮັກແຍງກ່ອນ ໃຈເຢັນເນາະ ຮັກແຍງເດີ. ຈັ່ງໃດ? ໂອເຄເນາະ ໂອເຄ. ປັບ ປາກົດອີກແລ້ວ ປາກົດອີກແລ້ວ. ປັບ ໝາກສິບ ໝານປາກົດແທ້. ໂອ້ ນີ້ໃຫຍ່ເນາະ ອັນນີ້ໃຫຍ່ກວ່າໂຕເມື່ອກີ້ນີ້. ລະວັງ ລະວັງ. ອັນນີ້ຮັກແຍງລະ ບໍ່ຢ້ານລະ. ໂອ້ ໝານແທ້ໆ ເພິ່ນວ່າບໍ່ຫຼໍ່ແຕ່ຫາກິນໝານວ່າຊັ້ນ ແຕ່ດຽວນີ້ໜ້າຈະຫຼໍ່ແດ່ ແລ້ວກໍຫາກິນໝານແດ່ລະ ໄດ້ຕະຫຼອດ. ເບິ່ງແດ່ນີ້ ໄຂ່ໄດ໋ນີ້ ມີໄຂ່. ກໍປະມານນີ້ແຫຼະ ເວລາຊ່ວງນ້ຳມັນຂຶ້ນ ຊິເອົາປາກົດໃຫຍ່ໆ ກໍຊ່ວງນີ້ມັນຍັງນ້ອຍຢູ່ ຖ້າຊ່ວງປາແຫ້ງປາລົງຫັ້ນແຫຼະ ປາກົດໃຫຍ່ມັນຊິອອກ ເປັນຫຍັງ ເປັນລູກເປັນຫຼານມັນຫັ້ນແຫຼະ. ຄ່ອຍໆ ແບບໄປຕາມທຳມະຊາດ ວິວັດທະນາການຕາມທຳມະຊາດ ລະບົບນິເວດຂອງມັນຫັ້ນແຫຼະ ຄ່ອຍໆ ໃຫຍ່ໄປ. ມື້ນີ້ກະວ່າຊິກັບຈັກໂມງ ໜຸ່ມນ້ອຍ? ໂອ້ 6-7 ໂມງ 7 ໂມງພຸ້ນແຫຼະເນາະ. 7 ໂມງ 7 ໂມງກໍມືດ ເລີ່ມຄ່ຳແລ້ວ. 7 ໂມງຢູ່ບ້ານນອກກໍຖືວ່າຢາກເດິກໄດ໋ເນາະ ກໍຄ່ຳໄດ໋ ແບບຕາມໝູ່ບ້ານເຂົາເຈົ້າ ບາງຄົນກໍກິນເຂົ້າກິນນ້ຳ ອາບນ້ຳ ແລ້ວກໍຟ້າວນອນຫັ້ນແຫຼະ 8 ໂມງ 9 ໂມງກໍນອນ ຖືວ່າເດິກແຫຼະ ຕາມວິຖີຊີວິດບ້ານນອກ. ແຕ່ວ່າເຮົາມາຫາປາຫາປູຫາກິນກໍສ່ຳຫັ້ນແຫຼະ ກໍຕ້ອງສູ້ຊົນຊີວິດເນາະ. ປາລຽນ ປາເລີ່ມອອກຕອນແລງ ຕອນແລງປາກໍເລີ່ມອອກແລ້ວເນາະ. ຄ່ອຍໆ ຂວ້າງ ຄ່ອຍໆ ງົມໄປ ບໍ່ຕ້ອງໃຈຮ້ອນ. ບັນຍາກາດຍາມແລງ ຊົມວິວທິວທັດບ້ານນອກ. ສະເພາະມື້ນີ້ເນາະ ໄດ້ຫ້າໂຕບໍ່ ໜຸ່ມນ້ອຍ? ຄັບ ບັດນີ້ນີ້ໄດ້ຫ້າໂຕໄດ໋ເນາະ. ຄັບຜົມ ຢູ່ນີ້ຕົວໜຶ່ງຄັບ. ໂອ້ ໄດ້ອີກລະ. ຄັບຜົມ. ອັນນີ້ຂຶ້ນມາ ຂຶ້ນມານີ້ສີ່ໂຕລະ ແລ້ວກໍໄດ້ອີກໂຕໜຶ່ງ ຫ້າໂຕ. ແຕ່ວ່າປາກົດນີ້ໄຊດຽວກັນໝົດເລີຍ. ນີ້ໜ້າຈະເປັນປາສະງອງແງງເນາະ. ເຊມໄຊ ໄຊຄືກັນ ເທົ່າກັນໝົດ ບໍ່ໃຫຍ່ບໍ່ນ້ອຍ. ໂອ້ ອັນນີ້ອີກໂຕໜຶ່ງ ໂອ້ຍ ໂຕເລັກ ອັນນີ້ນ້ອຍ ນ້ອຍກວ່າໂຕເມື່ອກີ້. ປາສະແງງ ເຂົາເອີ້ນປາສະແງງ ກໍຄືປາກົດຫັ້ນແຫຼະ. ຜົມໄມ່ຮູ້ ເທີແບກຮັບ ອີກຕົວຄັບພີ່ນ້ອງ. ໂອ້ ຫົກໂຕ. ໂອ້ ໝານ ໝານ ມື້ນີ້ນະ ຫາກິນໝານສຸດ ໜຸ່ມນ້ອຍເຮົານະ. ຊິໄດ້ປ່ຽນເປັນທີມງານສະກຣີນໃສ່ເສື້ອ ບໍ່ຫຼໍ່ແຕ່ຫາກິນໝານແທ້ແຫຼະ ຄືເພິ່ນເວົ້າ. ພີ່ນ້ອງ ປາກົດຄັບ ປາກົດນ້ຳໂຂງຄັບ. ອັນນີ້ໂຕທີຫົກແລ້ວເດີ ສະເພາະບ່ອນນີ້ນະ. ປາກົດນ້ຳໂຂງ ໂຕທີຫົກ ອີກແລ້ວຄັບພີ່ນ້ອງ ປາກົດນ້ຳໂຂງຄັບ. ອັນນີ້ທີມງານ ຫາເພີ່ມອີກເນາະ ສ່ຽວ ຊຽນເຊົາ ເຮົາກໍກຳລັງມານີ້ ເພິ່ນໄປໃສ່ມອງ. ມາເດີ ນີ້ແຮ່ນີ້ທ່າແລ້ວນະ ເຕັມຂອງແລ້ວນະ. ເອົາອີກນະພີ່ນ້ອງ ເຕັມຂອງແລ້ວ ຊຽນຫາກໍມາ. ເອົາຖິ້ມ ເອົາຖິ້ມແຮ່ນະ ຊຽນມາແລ້ວ. ໄດ້ອີກໂຕໜຶ່ງ ໂຕທີເຈັດ. ບັດນີ້ໄດ້ເຈັດໂຕໄດ໋ຊຽນ. ໜຸ່ມນ້ອຍເຮົາຈັດການມື້ນີ້ນະ ໄດ້ເຈັດໂຕ. ອັນນີ້ຄັບພີ່ນ້ອງຄັບ. ໂອ້ ໄດ້ອີກໂຕທີເຈັດ. ໂອ້ ໝານໆໆ. ໂອ້ ຢູ່ບ່ອນຮອຍຕີນພໍດີ. ເຈັດໂຕສະເພາະບ່ອນນີ້ນະ. ໄດ້ປາຕ້ອງແລ້ວເນາະ. ຊຽນເຊົາມາລະ. ຄົນນີ້ໝັ້ນໃຈ ຄົນນີ້ນະ ມືປາບ. ຕອນນີ້ມັນທີມງານງົມເນາະ. ທີມງານມືປາບນີ້ນະ. ເພິ່ນເອີ້ນວ່າມືຜີ ມືຜີບໍ່ແມ່ນວ່າໄປຈັບແນວບໍ່ດີໄດ໋ ກໍຄືມືຜີມືປາບ ກໍຄືຈັບປາແລ້ວໄດ້ປາບາດດຽວຫັ້ນນະ ບໍ່ເຄີຍພາດ. ຄືຫຼາຍແທ້ວະ. ເມື່ອກີ້ເພິ່ນໄປໃສ່ໂມງ ເພິ່ນບໍ່ທັນໄດ້ມາ. ດຽວນີ້ເພິ່ນມາແລ້ວ ເພິ່ນຈັດການໃຫ້ ເພິ່ນວ່າ ຈັດການຍົກຊຸດໃຫຍ່ເລີຍ ເອົາປາກົດມາເລີຍ. ຄືຫຼາຍແທ້ວະ. ດຽວມື້ອື່ນເພິ່ນໃສ່ໂມງແລ້ວ ມື້ອື່ນເຊົ້າເຮົາຊິໄປຢາມໂມງ ໄປຢາມເບິ່ງວ່າຊິຖືກບໍ່ ຖືກຫຼາຍບໍ່. ພໍໃສ່ກໍໃສ່ໂມງນ້ອຍໆແຫຼະ ຕາກ້ອຍຕາຊີ ໃສ່ຕາມຄົກນ້ອຍໆແນວນີ້. ປາກົດມັນອອກມາຫຼິ້ນຕອນກາງຄ່ຳກາງຄືນ ມັນຊິໄດ້ຖືກ. ເຮົາໃສ່ຕອນນີ້ ມື້ອື່ນເຊົ້າເຮົາກໍມາຢາມ. ອັນນີ້ກໍ 6 ໂມງປາຍເນາະ ຕາເວັນເລີ່ມເຂົ້າ ກໍເລີ່ມເຂົ້າແລ້ວກໍເລີ່ມມືດ. ເບິ່ງຄົກນ້ອຍນີ້ ວ່າຊິໄດ້ຈັກໂຕ ຊິໝານບໍ່ ຊິໝານຫຼືຊິເຜົາ. ເມື່ອກີ້ໜຸ່ມນ້ອຍເພິ່ນໄດ້ຢູ່ນີ້ ບ່ອນນີ້ຫົກໂຕ ແລ້ວຍ້າຍມາຢູ່ນີ້ ຕິດກັນນີ້ແຫຼະ. ເບິ່ງວ່າຊິໄດ້ຈັກໂຕ. ໄດ້ອະຊຽນ? ໄດ້ແທ້. ໂອ້ ໃໝ່ໄດ໋ເນາະ. ປັກ 10 ແລ້ວເນາະນີ້. ໂອ້ ປັບໂຕໜຶ່ງແລ້ວ. ເບິ່ງດູ ປາກົດອະ ຫັກງຽງແລ້ວ. ປາກົດວ່າມັນເປັນປາເນາະ. ຫັກງຽງແລ້ວ. ຮູ້ວ່າມັນເປັນປາ. ໂອເຄ ໂອເຄ. ປັບໝາກ 10 ອີກແລ້ວເນາະ. ວ້າ ລະດັບຊຽນນີ້ເນາະ. ສອງໂຕ. ໂອ້ ນີ້ແຫຼະເພິ່ນວ່າມືຜີນະ. ໝາກ 20 ບໍ່ໄດ້ອະ. ປັບໝາກ 10 ອີກແລ້ວເນາະ. ມືຜີໂຕແທ້ແລ້ວນີ້ນະ. ໂອ້ ສາມໂຕ ສາມໂຕແລ້ວເດີ. ນີ້ນະ. ໂອ້ ສີ່ໂຕແລ້ວ. ມາເລື້ອຍໆ ມາເລື້ອຍ ໆ. ສີ່ໂຕ. ດີເດີ. ລະດັບຊຽນເຊົາມາແລ້ວ ມັນກໍເລື້ອຍໆ. ຊຽນເຊົາມາກໍເລື້ອຍໆແຫຼະ ມືປາບ. ອັນນີ້ແຫຼະເພິ່ນວ່າ ນັກງົມໂດຍສະເພາະ. ໂອ້ ເຮືອ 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 ເຮືອບັກໃຫຍ່. ເຮືອສຳລານເນາະ. ເຮືອສຳລານນຳຂອງ. ເຮືອອັນນີ້ຈະເປັນລະຫວ່າງໄທກັບລາວເດີ ຫັ້ນນະ ມີທຸງໄທແດ່ ທຸງລາວແດ່ ຢູ່ນຳກັນ ໄທລາວອ້າຍນ້ອງກັນ. ອັນນີ້ທີ່ຊຽນເພິ່ນບອກວ່າ ພະຍາຍາມໃຫ້ມາຂໍແຮ່ຕອນກາງຄືນ ກໍເພາະວ່າປາມັນຊິອອກ. ອັນນີ້ຂະໜາດວ່າຍັງບໍ່ຄ່ຳເທື່ອເນາະ ປະມານ 6 ໂມງ 6 ໂມງປາຍນີ້ແຫຼະ ປາມັນກໍເລີ່ມອອກ. ເຮົາຂອງແຮ່ເຮົາກໍງົມເອົາ ອາໄສງົມນີ້ແຫຼະ. ຖ້າເຮົາທົນໜາວໄດ້ ເຮົາບໍ່ໜາວ ກັດໄດ້ກໍຖືວ່າສະບາຍເນາະ. ເຮົາທົນໜາວ ທົນໜາວທົນກັດໄດ້ກໍຖືວ່າສະບາຍແຫຼະ. ວ່ານັ່ງໜ້າໜ້ອຍໜຶ່ງເນາະ. ຕິດຕາມຊົມນຳກັນເນາະ ພີ່ນ້ອງເນາະ. ຝາກ FC ທັງຫຼາຍເດີ ທັງໄທ ທັງລາວ ແລ້ວກໍປະເທດຕ່າງໆ ຖ້າໄດ້ຮັບໄດ້ຊົມກໍກົດໄລ ກົດຫົວໃຈ ກົດ Subscribe ໃຫ້ແດ່ເດີ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ ພີ່ນ້ອງເນາະ. ປັບອີກເນາະ ພີ່ນ້ອງເນາະ. ຊິບໍ່ໄດ້ພາດຄລິບບ້ານໆ ຄືເຮົານີ້ແຫຼະ ຜູ້ບ່າວບ້ານໆ. ປັບໝາກ 10 ພຸ້ນແຫຼະ ຜູ້ບ່າວບ້ານໆ. ໂອ້ ໄດ້ອີກລະ. ຈັກໂຕເມື່ອກີ້ຊຽນ? ໂອ້ ເລີຍ ຈັກໂຕ. ໂອ້ຍ ອັນນີ້ຂີ້ປຸ່ມໃຫຍ່ແທ້. ໂອ້ຍ ອັນນີ້ ຫຼາຍ ຕຸ້ຍ ໂອ້ ຕຸ້ຍ ຂີ້ປຸ່ມໃຫຍ່ ໂຕແມ່ແຫຼະ ໜ້າຈະເປັນໂຕແມ່ ມີໄຂ່. ກິນຫຼາຍ ຕຸ້ຍ ໂອ້ ບໍ່ແມ່ນກິນຫຼາຍ ໂອ້ ໂຕແມ່ ມີໄຂ່ ມີໄຂ່ ໂອ້ ຂີ້ປຸ່ມໃຫຍ່. ໄຂ່ຢູ່ໃນເປັນວາກເນາະ. ອັນຄລິບກ່ອນເຮົາເຮັດ ໂອ້ ນີ້ປັບໝາກ 10 ອີກ. ໂອ້ ໄດ້ອີກລະ. ອັນຄລິບກ່ອນເນາະ ມື້ວານ ວັນກ່ອນຫັ້ນເຮົາເຮັດໄປໃສ່ເບັດ ໃສ່ເບັດແລ້ວກໍບໍ່ໄດ້ຈັກໂຕ. ຕອນໄປຢາມເບັດຝົນຕົກກໍເລີຍບໍ່ໄດ້ຖ່າຍ ຖ່າຍແຕ່ຕອນໄປໃສ່. ແລ້ວກໍມື້ນີ້ມາຂໍແຮ່ ມາຂໍແຮ່ແບບວ່າມາແກ້ມືຫັ້ນແຫຼະ ກໍເລີຍໄດ້ຫຼາຍໜ້ອຍໜຶ່ງ. ແກ້ມືທີ່ເຮົາໃສ່ເບັດມື້ນັ້ນບໍ່ໄດ້ ກໍຕິດຕາມຊົມຕໍ່ໄປເນາະ. ປາ ອັນນີ້ປາກົດເນາະພີ່ນ້ອງ. ປາກົດເນາະ ສະໄລ ສະໄປເລີເນາະ. ມາຍົນຕາແຮມ. ອັນນີ້ກະກົດເນາະ. ກະກົດເອີ ກະກົດເອີ ກະກົດ. ສ່ວນຫຼາຍກໍຈະເອີ້ນກະກົດແຫຼະ ຕອງຄອງຈີ. ອັນນີ້ກະກົດ ຫຼືວ່າປາກົດນະ ຫຼືວ່າປາກົດນະ. ປາກົດ ຫຼືປາກົດ. ໂອ້ ໝານໆໆໆ ມື້ນີ້ ຍັງບໍ່ໄດ້ກໍໃຫ້ມັນເຕັມຄອງຊະ ແລ້ວກໍກັບກັນເນາະ. ແກ້ມື ແກ້ມືຫຼາຍມື້ລະ. ນີ້ເປັນມັນແຕ່ລະກີເປີດລະກີແມ່ ເປັນລາຍກາ. ແຕ່ຕົງນີ້ແຫຼະ ລັອກ ຕົງນີ້ເບີດຕະກີ້ເດີ. ອັນນີ້ເຮົາກຳລັງສື່ສານກັນວ່າຊິເອົາແຮມມາໄວ້ນີ້ ແລ້ວກໍບໍ່ຕ້ອງເອົາໄປ ມັນໜັກ ບໍ່ໜັກໃຜດອກ. ລົງປຶກເປີນປັບເລີຍເນາະ ພີ່ນ້ອງເນາະ. ໄດ້ອີກແລ້ວ. ເອີ ໂຕນີ້ມີໄຊເນາະ ໂຕນີ້ມີໄຊເນາະ. ປັບອີກແລ້ວ ປັບອີກແລ້ວ ພີ່ນ້ອງ ປັບອີກແລ້ວ. ໂອ້ຍ ໃຈເຢັນໆ ໃຈເຢັນໆ ກຳລັງລົງໄປ. ເອົາດີໆເດ້ ບໍ່ໄດ້ຫັກໝ່ຽງມາເດ້ ບໍ່ໄດ້ຫັກໝ່ຽງເດີ. ເອີຍ ພີ່ນ້ອງ ນີ້ ພີ່ນ້ອງ. ຮະ ປາຕີນເນາະ. ເອີ ປາຕີນອັນນີ້ນະ. ຄິດວ່າປາແທ້ ບໍ່ແມ່ນ ເດີ ປາຕີນເດີ. ຄິດວ່າປາແທ້ ໂອ້ ບໍ່ແມ່ນ ປາກົດ ເອີຍ ຫຍັງ ປາຕີນ. ເກັບຢ່າງທີ່ອາຣູຕັງເກີນ. ຄັກໆໆ ບັນຍາກາດບ້ານເຮົາເນາະ ກໍເປັນທັງໝູ່ຄູ່ກັນ ແລ້ວກໍເປັນທັງອ້າຍນ້ອງກັນຫັ້ນແຫຼະ ມານຳກັນກໍ ທຸ່ງໆໆ ສາຮູເລີຍເນາະ. ແບບຊິວໆ ສະບາຍໆ. ສາຍງົມເນາະ ສາຍງົມເນາະ. ໃສ່ນະຄອງ ໄດ້ຕຳວາດ. ໂອ້ຍ ເບິ່ງດູວ່າໄດ້ ເປີດໄດ້ວະ. ໂອ້ ມັດ ເປີດທາງພີ້ ດຽວຊິເປີດໃຫ້ເບິ່ງວ່າໄດ້ຫຼາຍບໍ່ມື້ນີ້. ໂອ້ ກໍໄດ້ພໍປະມານແຫຼະມື້ນີ້ນະ ປາກົດ. ສ່ວນຫຼາຍຊິເປັນປາກົດ ປາສະແງງຫຼາຍກວ່າ ປາເກັດບໍ່ຄ່ອຍໄດ້. ໂອ້ ຖ່າຍຄລິບບໍ່ຢາກແຈ້ງປານໃດ. ເລີ່ມທີ່ຈະເຫັນຫົວສະເປິກສະເປິກແລ້ວເນາະ ເຂົ້າບ່ອນເລິກອະ. ກໍລຳບາກຄົນໄປເກັບປານິດໜຶ່ງ ດຽວເຮົາຊິໄຕ່ຕາມອັນກົກໄມ້ຫັ້ນໄປພຸ້ນ ໄຕ່ໄປພຸ້ນ ໄປຫາເຂົາເຈົ້າ. ໂອເຄ ໄປກັນເລີຍ. ຕິງດອງ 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 ຕິງດອງ. ໂອເຄ ໂອ້ ອັນຕະລາຍເດ້ນີ້ ຖ້າຕົກລົງໄປນີ້ກໍໄດ້ກິນໝູພຸ້ນແຫຼະ. ຈະເອ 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 ໄດ້ບໍ່? ຖ້າບໍ່ໄດ້ເຮົາກໍຈະໄດ້ຍ່າງກັບໂອ້ ຍ່າງໄປພຸ້ນກໍສ່ຽວຕຳມັດ. ຍ່າງໂຫ ສົ່ງລົດລຽນມາໂຫ. ໂອ້ ພຸ້ນ ມັນເຕັ້ນລະສ່ຽວ. ໂອ້ຍ ຈະລະເຂ້ ສ່ຽວ ສ່ຽວ ຈະລະເຂ້ ນີ້ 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 ບໍ່ແມ່ນ ບໍ່ແມ່ນ ຕໍໄມ້ ຄືຈະລະເຂ້ດີນັກ. ນ້ຳຂອງບໍ່ມີເດີ ຈະລະເຂ້ນະ ນ້ຳຂອງມີແຕ່ປາ. ປາກັບຈະລະເຂ້ເນາະ. ຈະລະເຂ້ບໍ່ມີ ຜີເງືອກ ເອີຍ ເອົາ ດັງຕອບ. ໂອເຄ ດຽວອອກກ່ອນ ມີແຕ່ຈະລະເຂ້ເນາະພີ່ນ້ອງ. ດຽວອອກກ່ອນ ບໍ່ປອດໄພເວີຍ. ຢູ່ລາວບໍ່ມີເດ້ ໄມ້ນີ້ດັງຕອບຕັບຕອບຕັບນີ້. ໂອເຄ ດຽວເຮົາໄປທາງພຸ້ນເດີ ຍ່າງທາງລັດໄປເດີ. ນີ້ກໍເວລາ 7 ໂມງປາຍ ເດືອນອອກລະ ເຮົາຍັງຂວາງແຮບໍ່ກັບເທື່ອ. ຄິດວ່າຈັກໜ້ອຍກໍຊິກັບແຫຼະ ເພາະມັນຄ່ຳ ເບິ່ງຫຍັງກໍບໍ່ເຫັນ ເບິ່ງປາກໍບໍ່ເຫັນ ມີແຕ່ອາໄສງົມຢ່າງດຽວເນາະ ງົມປາຢ່າງດຽວ ເພາະວ່າມັນມືດ. ແຮເຮົາມັນບໍ່ມີເຜົາ ມັນເປັນແຮແບບຟາງນ້ຳຫ້ວຍ ຟາງນາໜອງຊື່ໆ ບໍ່ມີເຜົາມັນຊິຍາກ. ໄດ້ 7 ໂມງປາຍ ກໍຄືທຸ່ມປາຍແຫຼະ ພາສາລາວ. ໄດ້ຫຼາຍບໍ່ ໜຸ່ມນ້ອຍ? ໄດ້ລະ ດຽວມາຊົມ ພໍຢູ່ພໍກິນເນາະທຸກຄົນ ພໍຢູ່ພໍກິນ ໄດ້ທັງປູທັງປາເນາະ. ໂອ້ ເບິ່ງ ໂອ້ ພໍກິນຢູ່ສ່ຳນີ້ ໄດ້ປູເດ້ ນີ້ຕົວປູເດ້ ປູນາ ປູນາຄາເຄ ຕົວໃຫຍ່ຊະມີມີ ອັນນີ້ກໍຕົວໃຫຍ່ຢູ່ ນີ້ປູ ແລ້ວກໍມີປາ ມີ ໄດ້ປານິນເດ້ເນາະ ປານິນ ແລ້ວກໍປາກ້າງ ສ່ວນຫຼາຍຈະເປັນປາກົດ ປາສະແງນນີ້ແຫຼະ ຫຼາຍກວ່າເພິ່ນ. ນີ້ກໍມາສະຫຼຸບຜົນງານ ມີແຮສອງດັງ ກໍແນວໃດກໍຝາກຕິດຕາມໄວ້ເດີ ແຟນຄລັບ FC ເນາະ ແລ້ວກໍຝາກກົດໄລກົດແຊເດີ. ອັນນີ້ຄືການທຳມາຫາກິນຫັ້ນແຫຼະ ຊອກປູຊອກປາຕາມທຳມະຊາດບ້ານເຮົາ. ເດືອນອອກແຈ້ງແລ້ວກໍປາບໍ່ຄ່ອຍມີ. ທີ່ຈິງຕອນກາງຄືນ ຕອນຄືນນີ້ແຫຼະປາມັນຫຼາຍກວ່າ ແຕ່ວ່າເດືອນມັນອອກແລ້ວກໍປາບໍ່ຄ່ອຍມີເທົ່າໃດ ກໍຊິກັບລະ. ຢ່າລືມກົດໄລກົດແຊໃຫ້ເດີ. ພົບກັນໃນຄລິບໜ້າ. ໂອເຄ ບາຍບາຍ.